ບາຍດີ ມາພົບກັບ My Mix Channel. ມື້ນີ້ມິກຊິມາເຮັດຊາເລັນ ນັ້ນກໍຄືເຂົາບໍ່ເອີ້ນຊາເລັນດອກ. ມື້ນີ້ມິກຊິມາກິນຕຳບັກຫຸ່ງ 50 ໜ່ວຍ. ຖາມວ່າ 50 ໜ່ວຍແທ້ບໍ່? ມາເບິ່ງເອົາ ມີເປັນໜ່ວຍເປັນໜ່ວຍຢູ່ນີ້. ເຮົາຊິມາທົດລອງເນາະ ກິນໄປພ້ອມ ແລ້ວກໍທົດລອງໄປພ້ອມວ່າ ສຳລັບນົມເນາະ ກິນເຜັດ ເຜັດໆໄປເລີຍນະ ແລ້ວກິນນົມໃສ່ ຈັກນາທີມັນຈະເຊົາເຜັດ. ແລ້ວກໍນ້ຳໂຄກເນາະ ກິນເຜັດໆຄືກັນ ກິນແບບ ເອົາແບບຫາຍໃຈແທບບໍ່ອອກຫັ້ນນະ ແບບເຫື່ອແຕກເຫື່ອແຕນໄປໝົດ ແລ້ວກໍຊິກິນໂຄກໃສ່ວ່າມັນຊິເຊົາເຜັດຈັກນາທີ ແລ້ວກິນປະມານ ສູງສຸດສອງຈອກຊະ ມັນຊິເຊົາເຜັດຈັກນາທີ. ໂອເຄ ໄຂຖົງຕິບາດນີ້. ທີມງານເຂົ້າມາຊ່ວຍແດ່ ຊ່ວຍ. ໃສ່ອັນດຽວກັນເລີຍ. ໃສ່ອັນດຽວເລີຍ. ອຸ້ຍ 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 ນີ້ຄືອັນທີ່ເຮົາເຮັດມື້ນີ້. ເບິ່ງ ອັນຂອງກັບແກ້ມກໍຄືຊິມີແຕ່ກະຫຼ່ຳກັບຜັກບົ້ງນີ້ແຫຼະ. ກໍຊິປະມານນີ້. ອຸ້ຍ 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 ແປັບໜຶ່ງ ດຽວເຮົາຊິມາລອງໂຄກກ່ອນ ເຮົາຊິມາກິນ ຊິລອງໂຄກກ່ອນ. ນີ້ ອູຊ່າ ຟອງໂຄດຫຼາຍເລີຍ. ອັນນີ້ຈອກອາເມຊອນເນາະ ເພິ່ນບໍ່ແມ່ນສະປອນເຊີເຮົາອີກແລ້ວ ແຕ່ເຮົາກໍຊິຂາຍ ຂາຍທັງໂຄກ ຂາຍທັງນົມ ຂາຍທັງຈອກອາເມຊອນ. ນີ້ ແລ້ວເຮົາກໍມາເລີ່ມກັນເລີຍ ສຳລັບການທົດລອງຄັ້ງທຳອິດຂອງໂຄກ. ດຽວມາເບິ່ງ ເຮົາກໍຊິກິນຜັກໜ້ອຍໜຶ່ງ ປົກກະຕິນີ້ບໍ່ເຄີຍກິນເນາະ ກັບຜັກຫັ້ນນະ. ແຕ່ກໍມື້ນີ້ຊິລອງເບິ່ງ ຄືຊິແຊບ. ເຫຍື່ອຕົກເຫຍື່ອເສຍຫາຍ.